ແຕ່ວ່າເປັນຄົນກະລອກກະແລັກ ແຕ່ມັກຜູ້ຊາຍແບບວ່ານິ່ງ. ຄົນນິ່ງໆ ແມ່ນບໍ່? ແມ່ນ ແຕ່ມັກຜູ້ຊາຍນິ່ງ ແລ້ວກໍແບບດູເປັນຜູ້ໃຫຍ່. ນີ້ເດີ ສະຖານທີ່ໃກ້ໆໂຮງຮຽນ ທາງເຂົ້າໂຮງຮຽນຫວຽດນາມເຊໂນເດີ ໂຮງຮຽນຕະຫຼາດແລງ. ຍຸງຄົບ ໄປໃກ້ໆ ແມ່ນ ເປີດຮ້ານຕັ້ງແຕ່ 3 ໂມງຮອດທ່ຽງຄືນ. ປາດໂທ້ ເປີດພາບມາກໍເຫັນຜູ້ສາວໂສດປອຍລອຍຢູ່ເນາະ. ງາມມາດີເນາະ. ໂດຍ ກ່ອນອື່ນສະບາຍດີກັນນ້ອງຫຼ້າ. ໂດຍ ສະບາຍດີ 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 FC ທຸກຄົນເດີ. ໂດຍ ສະບາຍດີ. ຄືວ່າບໍ່ໄດ້ເຫັນໜ້າຕາກັນມາເປັນເດືອນ ຫຼາຍເດືອນແລ້ວແມ່ນບໍ່ນີ້? ແມ່ນໆໆ ມາຢູ່ເຊໂນແລ້ວກໍແຕ່ດົນແລ້ວ. ເປັນສາວເຊໂນເດ້. ປ່ຽນຫັ້ນ ສາວເຊໂນປີ້ງໄກ່ໃຫຍ່. ເປັນສາວເຊໂນ ກໍຄືມາເຈີກັນນີ້ກໍມີການປ່ຽນແປງຫຼາຍຢູ່ເນາະ. ແມ່ນ. ປ່ຽນໝ່ອງໃດ? ທັງສີຜົມ ບຸກຄະລິກ ຫຍັງ ໜ້າຕາເນາະ ປ່ຽນເບິດເດ້. ງາມຂຶ້ນຫຼືຂີ້ຮ້າຍລົງ? ຈັ່ງວ່າໃຫ້ FC ເພິ່ນນັ້ນລອງເວົ້າເອງ ຕັດສິນໃຈເອງບໍ່? ເອີ ນັ້ນແຫຼະ. ເຈົ້າກໍບໍ່ຈື່ວ່າຊະວ່າຈະ ໜ້າຊິແມ່ນຢູ່. ງາມໂພດເດ້. ສີຜົມນີ້ກໍມາຢູ່ສອງສີ. ໂອ້ຍ ຕອນຮັບເທດສະການເດ້ ເຮົາຕ້ອງແບບ ບຸກຄະລິກໃໝ່ໃດ໋ ເຮົາເປັນຄົນ ເຮົາຕ້ອງມາກ່ອນເລີຍສີຜົມນີ້. ເອີ ຕົ້ນເດືອນນີ້ຄືເດືອນ ມື້ນີ້ວັນທີ 3 ແຕ່ຕ້ອງມາກ່ອນ. ນັບຖອຍຫຼັງເລີຍເດ້ເນາະ. ເຮົາຕ້ອງແບບກ່ອນໝູ່ກ່ອນຄູ່ນະ ເຮົາແບບໄວໄຟວ່າຊັ້ນຊະ. ໂດຍ ເຮົາຕົກຍຸກບໍ່ໄດ້. ແມ່ນໆ. ປ້າ ແຕ່ດົນແຕ່ນານເນາະ ທີ່ວ່າບໍ່ໄດ້ອອກຄລິບ 2 ເດືອນຮອດໄປຈັກເນາະນ້ອງຫຼ້າ 2 ເດືອນ ກວ່າບໍ່ເຈົ້າ? ກວ່າໄປຈັກເນາະ. ກວ່າ ປະມານນັ້ນ. ກວ່າລະ 2 ເດືອນນະ ຊິເຂົ້າຮອດເດືອນທີ 3 ພຸ້ນແຫຼະ. ແມ່ນ. ແຕ່ວ່າແຕ່ລະເທື່ອອອກກໍອອກແບບປົກກະຕິທຳມະດານະ. ແມ່ນໆ. ມື້ນີ້ຈະພິເສດບໍ່ມື້ນີ້ນະ? ພິເສດແລ້ວ ສີຜົມເບິ່ງແມ່ນເລີດເລີຍ. ເຕັ້ນບໍ່? ເຕັ້ນອອກບໍ່ມື້ນີ້ບໍ່? ບໍ່ ແບບມັນພິເສດແນ່ນະມື້ນີ້. ພິເສດສີຜົມໃໝ່ນະ ສົງໄສນີ້. ນັ້ນແຫຼະ ນັ້ນແຫຼະ. ຊິເວົ້າງ່າຍໆ ຄືອ້ຳ ຂ້ອຍຢາກບອກເຈົ້າຄືນານຍ້ອງຂ້ອຍຕາຍໃຊ່ຫວາ ສີຜົມໃໝ່ນີ້ນະ. ເອີ ຈະແຊວທຳໄມ ເຮົາເຮັດຫຼາຍເດ້. ຖືວ່າທາງນ້ອງນີ້ກະ ຕັ້ງແຕ່ຮູ້ຈັກມາກໍເປັນຜູ້ຍິງໂຕນ້ອຍໆ ແຕ່ວ່າເກັ່ງເນາະ. ເກັ່ງໃນຫຼາຍເລື່ອງຫຼາຍລາວຫັ້ນແຫຼະ. ເກັ່ງໝ່ອງໃດວະ? ຫາເງິນຫາຄຳແດ່. ຄືທຸກມື້ນີ້ນ້ອງກໍມີທຸລະກິດເປັນຂອງຕົວເອງບໍ່ ທຸກມື້ນີ້ນະ? ໂດຍ ມີ ແຕ່ວ່າສິ້ນເດືອນວັນທີ 1 ທີ່ຜ່ານມານີ້ ຄືຈ່າຍເງິນລູກນ້ອງເບິດ ເອງບໍ່ມີເງິນຈ່າຍ. ມີລູກນ້ອງຈັກຄົນ? ຈະບໍລິຫານທ່າໃດ? ເອີ້ນວ່າຫາເງິນລ້ຽງລູກນ້ອງ ບໍ່ໄດ້ຫາເງິນ ເອີ ບໍ່ໄດ້ຫາເງິນລ້ຽງເຈົ້າຂອງ. ເອີ ບໍ່ ມັນມີຫຼາຍຢ່າງຫຼາຍແນວເດ້ ມັນຕິດລົບໄປເບິດເດ້ບາງທີນີ້. ລູກນ້ອງຈັກຄົນ ລູກນ້ອງນະ? ສອງ. ສອງຄົນ. ໂດຍ. ຄືວ່າແລ້ວເນາະ ເປີດຮ້ານໃໝ່ເນາະ. ໂດຍ. ຂາຍຍັງຮູ້ຈັກບໍ່ຫຼາຍຄັບ. ແມ່ນ. ກໍອາດຈະມີແຕ່ທຶນ ແຕ່ອາດຈະກຳໄລຍັງບໍ່ມາເນາະ. ແມ່ນ ທຶນກໍຍັງບໍ່ເຫັນນະ. ທຶນກໍຍັງບໍ່ເຫັນ. ແມ່ນໆ ຍັງອີກດົນຢູ່ ທຶນປະມານ ຄິດວ່າປະມານອີກ 2-3 ເດືອນຈັ່ງຊິເຫັນ. ເປີດມານີ້ດົນປານໃດລະຊັ້ນ? ເດືອນກວ່າ. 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 ໂດຍ. ເປັນຈັ່ງໃດ ລາຍໄດ້ ລາຍສະເລ່ຍແບບລູກຄ້າປະມານ? ລາຍໄດ້ກະເດືອນທີ່ຜ່ານມານີ້ ຄືວ່າແບບມີບັນຫາໜ້ອຍໜຶ່ງຫັ້ນນະ ພວກນ້ອງຫາກະໄດ້ເງິນຫວ່າງວັນທີ 20 ກວ່ານີ້. ຕອນນັ້ນໃຫ້ອ້າຍອີກຄົນໜຶ່ງເພິ່ນເກັບຫຸ້ນສ່ວນຫັ້ນເດ້. ແຕ່ວ່າມີແນວແບບບໍ່ພໍໃຈກັນໜ້ອຍໜຶ່ງຫັ້ນນະ ແລ້ວເພື່ອເງິນທີ່ເພິ່ນເກັບນະ ເພິ່ນກະເອົາໄປເລີຍຫັ້ນນະ. ໂອ້. ເພິ່ນເອົາໄປເລີຍ ແລ້ວກະບໍ່ຮູ້ວ່າຍັງເທົ່າໃດ ເຫຼືອເທົ່າໃດຫັ້ນນະ. ໂດຍໆ. ແຕ່ຊຸມນ້ອງກໍມາເປີດ ແລ້ວກໍຂາຍເຄື່ອງເອົາໃໝ່ແບບນີ້ ກໍແບບ ກໍເລີຍແບບຕິດລົບ ມີແຕ່ເງິນຈ່າຍລູກນ້ອງ ດີແລ້ວຍັງໄດ້ເງິນຈ່າຍລູກນ້ອງ ແລ້ວກໍຊຸມແບບເຮົາກັບອັນນ້ອງສາວກໍບໍ່ໄດ້ເງິນໃຊ້ເລີຍ ຕິດລົບ. ກໍຍັງດີທີ່ແບບວ່າມີເງິນຈ່າຍລູກນ້ອງ ແລ້ວກໍມີເງິນຊື້ເຄື່ອງເຂົ້າມາຂາຍເພີ່ມ. ເຮົາກໍເອົາເງິນຕົວສ່ວນນັ້ນແຫຼະໝູນເນາະ. ໝູນຕໍ່ ໝູນຕໍ່. ໂດຍ ໂດຍ ແບບຊິຖ້າເບິ່ງເດືອນນີ້ແຫຼະ ເດືອນນີ້ກໍຊິມີເທດສະການອີກ ແລ້ວຈັກຊິເປັນແນວໃດ. ເພາະວ່າ ຍາວບໍ່ ລູກຄ້າຄືຊິເຂົ້າຫຼາຍ. ຄັນເປີດຈະວ່າຊິໄດ້ລູກຄ້າຫຼາຍຈັກເນາະ ຄັນເປີດນີ້ລອງ ເບິ່ງ. ກໍຊິຢຸດໃຫ້ລູກນ້ອງປະມານ 3 ມື້ ເພາະວ່າເຮົາກໍຊິແບບໃຊ້ງານເຂົາໜັກກໍບໍ່ໄດ້ ເງິນເດືອນກໍໜ້ອຍດຽວ. ເອີ ໃຫ້ເວລາເນາະ ເທດສະການເນາະ. ໂດຍ ແທນທີ່ມັນຕ້ອງແບບມີຂອງຂວັນໃຫ້ ແຕ່ວ່າເຮົາຕິດລົບບໍ່ໄດ້ຊະນີ້. ໂດຍ. ປີໜ້າກໍຈະແບບ ປີໜ້າຈັ່ງໃຫ້ເຂົາເຈົ້າ. ມີໃຜບໍລິຫານຮ້ານນຳຕອນນີ້ນະ? ຕອນນີ້ມີແຕ່ນ້ອງຄົນດຽວ ເພາະວ່ານ້ອງສາວກໍຄືຮູ້ແຫຼະ ນ້ອງມີເງິນມາລົງທຶນ ແຕ່ວ່ານ້ອງແບບບໍ່ມີຄວາມຄິດທາງດ້ານການເປັນແມ່ຄ້າ. ໂອ້. ກໍສ່ຳວ່າແບບມີແຕ່ນ້ອງຜູ້ດຽວ ມີແຕ່ນ້ອງຜູ້ດຽວກຳເງິນຫັ້ນນະ ແບບຊິຕິດລົບ ຫຼືວ່າຊິໄປຕໍ່ ກໍມັນຂຶ້ນຢູ່ກັບນ້ອງ. ຕອນນີ້ກໍຄືເຈັບເສັ້ນຕາຍເຕີບ. ໂດຍ ໂດຍ ວ່າເລື່ອງທຸລະກິດເພິ່ນກໍຖືວ່າກຳລັງເປັນການແບບເລີ່ມຕົ້ນເນາະ. ໂດຍ ແມ່ນ ເລີ່ມຕົ້ນ ແບບອີກຢ່າງກໍລູກຄ້າເຂົ້າມາ ເຂົາກໍຄອມເພນຫຼາຍ ແບບມັນບໍ່ມີໝ່ອງຈອດລົດໃຫຍ່ຫັ້ນນະ. ແມ່ນ ສ່ວນມາກລູກຄ້າຊິແບບວ່າ ລູກຄ້າແບບມີລົດໃຫຍ່ ແຕ່ວ່າຮ້ານເຮົາມັນບໍ່ມີ ມັນບໍ່ມີ ແມ່ນ. ເອົາງ່າຍຄືໝ່ອງຈອດລົດ ລົດຈັກສີ່ຄັນຫ້າຄັນນີ້ເຕັມແລ້ວ. ແມ່ນໆ ເຮົາກໍຈັກຄິດອີ່ຫຍັງຢູ່ຕອນນັ້ນ ກໍຄືພໍມີຄົນມາເວົ້າຫຼາຍ ກໍວ່າຕົວເອງແບບເຮັດສະຖານທີ່ຜິດຢູ່ເດ້. ເຮົາຮ້ານເຫຼົ້າຮ້ານເບຍ ມັນຕ້ອງແບບສະຖານທີ່ກວ້າງຂວາງ ຕ້ອງມີບ່ອນຈອດລົດນະ. ແມ່ນ ແລ້ວກໍມີຄົນແນະນຳວ່າຄືບໍ່ຍ້າຍ ເຮົາວ່າ ປ້າ ເຮົາລົງທຶນຢູ່ນີ້ຍັງບໍ່ເຫັນທຶນເລີຍ ໃຫ້ເຮົາຍ້າຍບໍ່ໄດ້ ແລ້ວວ່າກໍເລີຍສູ້ແບບຊິໄປຕໍ່ ຫຼືວ່າຊິພໍສ່ຳນີ້ກໍເບິ່ງໄປ ສູ້ໄປກ່ອນ. ແມ່ນໆ ມັນຊິຍາກສະຖານທີ່ຈອດລົດຫັ້ນແຫຼະ. ແມ່ນໆ ທີ່ຈອດລົດ ເພາະວ່າລູກຄ້າອາດຈະມາທາງໄກ ອາດຈະຂີ່ລົດມາ ໂດຍ ຖ້າວ່າແຕ່ເພິ່ນຍ່າງມານີ້ໄຄຢູ່ເດ້. ບໍ່ ຄັນລົດຈັກນີ້ບໍ່ຍາກ ແຕ່ລົດໃຫຍ່ນີ້ແບບ ເຂົາເຈົ້າກໍຊິຈອດແບບຕັນໜ້າເຮືອນ ເຮົາກໍເກງໃຈ. ແມ່ນ ໆ ແມ່ນໆ ຊິຍາກບັນຫາຕົວນັ້ນແຫຼະ. ເວົ້າເລື່ອງນັ້ນ ຄືທາງນ້ອງນີ້ຂາຍກ່ຽວກັບຫຍັງນ້ອງຫຼາ ໃນຮ້ານນີ້ນະ? ໃນຮ້ານນີ້ຊິຂາຍແບບເບຍ ແລ້ວກໍແບບມີຜູ້ສາວນັ່ງກິນເບຍກາງເວັນ ແລ້ວກໍມີຂອງແກ້ມເລັກໆນ້ອຍໆ ເພາະວ່າຮ້ານເຮົາກໍສະຖານທີ່ມັນໂຮມ ຢາກເອົາແບບພວກຍຳ ພວກຕຳລົງຢູ່ແລ້ວ ແຕ່ແບບວ່າສະຖານທີ່ມັນໂຮມຫັ້ນນະ. ໂດຍ ໃນໃຈກໍຢາກເຮັດແບບມີແບບອາຫານທຸກປະເພດ ແຕ່ວ່າສະຖານທີ່ມັນບໍ່ໄດ້ ກໍເລີຍແບບເຮັດໄປກ່ອນ ກະເທີນໄດ້ເຊົ່າ ກະເທີນໄດ້ລົງທຶນຢູ່ນີ້ ແລ້ວກໍສູ້ໄປກ່ອນ. ຫຼາຍປານໃດລົງທຶນເຊົ່ານີ້? ສຳລັບເຊົ່ານີ້ກໍ 40,000 ເດ້. 40,000. ໂດຍ ແບບຊື້ເຄື່ອງຊື້ຂອງອີກ ລວມ 100 ກວ່າ. ອັນນີ້ຄືໄລ່ສະເລ່ຍເນາະ. ໂດຍ ໄລ່ສະເລ່ຍລວມເບິ່ງ ແຕ່ວ່າຕອນນີ້ຍັງບໍ່ເຫັນຫຍັງເລີຍ ຕິດລົບໄປໝົດເລີຍ. ຄືວ່າເປັນການປູກຕົ້ນເນາະ ປູກຕົ້ນເພື່ອຊິໄດ້ກິນໝາກ ກໍບໍ່ແມ່ນງ່າຍໆຫັ້ນແຫຼະ. ແມ່ນ ເຮົາກໍແບບເຮັດທຸລະກິດໃໝ່ຫັ້ນນະ ວ່າແລ້ວກໍ ແມ່ນ ເຮົາກໍລອງຜິດລອງຖືກກໍຢ່າ ມັນກໍຖືວ່າເປັນບົດຮຽນ ອາຍຸກໍສ່ຳນີ້ ຕ້ອງລອງ ຊິເອົາຫຍັງຫຼາຍ. ການຮຽນຮູ້ຄືການລອງເຮົານີ້ແຫຼະ ມັນຊິໄດ້ເຮົາຮຽນຮູ້ວ່າ ອັນນີ້ມັນເປັນແນວໃດມາແນວໃດເນາະ. ໂດຍ ແມ່ນ. ພໍລະຍະຫ່າງກໍ ບາງຄົນກໍແມ່ຄ້າຂາຍເຄື່ອງ ໄປລົງທຶນກັບໃຜຈັ່ງຊີ້ນະ ກໍຢາກຮູ້ວ່າມີແລ້ວບໍ່ຜູ້ຊ່ອຍນະ ແຮງຜູ້ຊາຍຈັ່ງຊີ້ຫັ້ນນະ. ບໍ່ ແບບເຮົາບໍ່ເປັນຄົນທີ່ບໍ່ໄດ້ສະແຫວງຫານະ ແບບຊິໂຟກັສເງິນ ຄືເຮົາເຄີຍເວົ້າທີ່ຜ່ານມາ ແຕ່ເຮົາບໍ່ໄດ້ສະແຫວງຫາ ຄົນເຮົາແບບ ເຮົາກໍບໍ່ໄດ້ຂີ້ຮ້າຍຂະໜາດນັ້ນ ຖ້າສະແຫວງຫາມັນກໍຊິມີຢູ່ດອກ ແຕ່ວ່າບໍ່ໄດ້ສະແຫວງຫາ. ເປັນຈັ່ງໃດຄືຍັງບໍ່ສະແຫວງເຂົ້າໄປເລີຍ ມັນຍັງບໍ່ພ້ອມບໍ່ ຫຼືວ່າແນວໃດ? ບໍ່ແມ່ນວ່າຍັງບໍ່ພ້ອມ ເຮົາຄິດວ່າແບບພາລະ ຫຼືວ່າອີ່ຫຍັງເຮົາມັນຫຼາຍເກີນອາຍຸເຮົາຫັ້ນນະ ແບບຢ້ານໃຜທີ່ເຂົ້າມາກໍຢ້ານແບບເຮົາເປັນພາລະເຂົາ ຢ້ານເຂົາຄິດແບບນີ້ ກໍເລີຍແບບຢູ່ເສີຍໆ ບໍ່ສະແຫວງຫາ ຖ້າເຂົາແບບມັກຮັກເຮົາ ເຂົາມັກຊິເຂົ້າມາຫາເຮົາເອງ. ສະໄຕແບບວ່າເຮົາສະແຫວງຫາແບບເຂົ້າມາ ເຂົາຊິຮັບເຮົາບໍ່ໄດ້ ມັກຮັກເຮົາຢູ່ເນາະ ບັດນີ້ເຮັດໃຫ້ເຮົາມັກເຂົາແຮງຊີ້ນະ ມັນກໍເຂົ້າມາ ເຮົາກໍ ເອົ້າ ເຈົ້າມີອັນນີ້ ເປັນອັນນີ້ ເອົາ ມີລູກຫຍັງອັນນີ້ ບັດເຮົາມັກເຂົາໄປແລ້ວເນາະ ມັນເຮັດໃຫ້ເຮົາເຈັບຊ້ຳນ້ຳໃຈເນາະ ປະມານນີ້ເນາະ. ໂດຍ ປະມານນັ້ນແຫຼະ ກໍເລີຍແບບຢູ່ເສີຍໆ ບໍ່ສະແຫວງຫາ ຖ້າແບບເຂົາເຫັນເຮົາແບບເປັນຄົນຮັກຄົນມັກ ຫຼືວ່າສະເປັກເຂົາ ຫຼືວ່າແນມເຫັນຂໍ້ດີຂອງເຮົາ ເຂົາກໍຊິເຂົ້າມາຫາເຮົາເອງ. ຖ້າຄົນເຂົາຊິເຂົ້າມາຫາເຮົາເອງນະ ເຂົາຊິຮັກເຮົາ ປະມານນີ້. ຮັກເຮົາ ຮັກເຮົາໄດ້ ບໍ່ວ່າເຮົາຊິເປັນແນວໃດເນາະ. ນັ້ນແຫຼະ ແຕ່ຖ້າເຮົາເຂົ້າໄປຫາເຂົານີ້ຍາກໄດ໋ ເຂົາຊິຮັບໃນຂໍ້ເສຍ ເຮົາເຂົ້າໄປຫາເຂົາ ເຮົານີ້ຕ້ອງປັບປຸງປ່ຽນແປງຕົວເອງເພື່ອເຂົາ. ໂດຍ ແມ່ນ ແມ່ນບໍ່ເນາະ? ແມ່ນ ກໍເລີຍແບບເສີຍໆໄປ ບໍ່ສະແຫວງຫາ. ກໍສະແດງວ່າໂສດບັດນີ້. ແມ່ນ ແຕ່ຖ້າແບບຢາກມາ ຢາກເຂົ້າມາກໍເຂົ້າມາຈີບໄດ້ ແຕ່ວ່າ ໂດຍ ຫຼືວ່າແນວໃດ ນ້ອງໆເປັນແນວໃດ? ເຂົ້າມາຈີບໄດ້ ຄັນວ່າງກໍຕອບ ຄັນບໍ່ວ່າງກໍຄືວ່ານັ້ນແຫຼະ. ເຂົ້າມາຈີບໄດ້ກໍຕ້ອງໃຫ້ເຂົ້າໃຈແມ່ນບໍ່? ແຊັດມາວັນທີ 3 ຕອບວັນທີ ກໍບໍ່ຂະໜາດນັ້ນ ຖ້າສັ້ນສຸດກໍບໍ່ເກີນມື້ຕໍ່ມື້ແຫຼະ. ສ່ຳນັ້ນແຫຼະ ເພາະວ່າ ມື້ຕໍ່ມື້ ຄວາມຮັກມັນເລີຍຊິເກີດບັດນີ້. ສະແດງວ່າຜູ້ທີ່ຈະເຂົ້າມາຕ້ອງມີຄວາມໃຈເຢັນພໍສົມຄວນເນາະ ອົດທົນ ຄວາມໃຈເຢັນນັ້ນແຫຼະ. ອົດທົນຄືຄົນເກັ່ງ. ສະຫຼຸບແລ້ວຄື ໂດຍ ເປັນນ້ອງນີ້ໂສດ ແຕ່ວ່າສະຫຼຸບວ່າຄລິບນີ້ເນາະ ລົງຢູທູບໄປແລ້ວ ເອົ້າ ຜູ້ຍິງຄົນນີ້ເນາະ ແບບຜູ້ຊາຍເບິ່ງເນາະ ຜູ້ຍິງຄົນນີ້ໂຕນ້ອຍໆ ແຕ່ວ່າມີຄວາມສາມາດຫຼາຍ ໂອ້ ຢາກເຂົ້າມາແບບເປັນສ່ວນໜຶ່ງໃນຊີວິດຂອງເພິ່ນເດ້ຊີ້ນະ ເພິ່ນຕ້ອງເຮັດແນວໃດແນວໃດຊີ້ນະ. ໂອ້ຍ ທັກເຂົ້າມາໂລດ ໂທມາກໍໄດ້. ໂອ້ ເອົາແບບນີ້ເລີຍແມ່ນບໍ່? ໂດຍ ໂທມາໂລດ. ຄຸຍກັນຕົງໆເລີຍແມ່ນບໍ່? ແມ່ນ ທັກຕອບຊ້າ ໂທໂລດ ແນະນຳໂທເລີຍ. ຫາ ຮັກບໍ່ຕອບ ໂທໂລດ ເພິ່ນວ່າທຸກຄົນ. ໂທມາແລ້ວຮັບໄດ໋. ຮັບ ຮັບ. ໂທມາຮັບບໍ່ໄດ້ໄດ໋ ເສຍຄຳເວົ້າເຮົາໄດ໋. ຮັບແລ້ວເຮົາຮັບ ຖ້າເຮົາບໍ່ວ່າງ ເຮົາກໍຊິບອກວ່າ ເອີ ນ້ອງຄາຍນີ້ນີ້ ແລ້ວກໍເຮົາກໍວ່າງໄປ. ໂອເຄ ແລ້ວເຮົາວ່າງ ເຮົາກໍຊິໂທກັບເອງເຮົາດອກ. ກໍຍັງເປີດໃຈໃຫ້ເຂົ້າມາຄຸຍ. ແມ່ນ ເອີ ແຊັດມັນຊ້າເກີນໄປ. ຢ່າບູລລີເຮົາໄດ້ວ່າ ໂອ້ຍ ເປີດໃຈຕະຫຼອດ ຄືບໍ່ມີຄົນເອົາ. ເພາະວ່າເຮົາບໍ່ຄ່ອຍວ່າງ ແລ້ວກໍແບບຍາກທີ່ຊິມີໃຜເຂົ້າໃຈຄືເຮົາເວົ້າຫັ້ນເດ. ມີຄົນແບບບໍ່ເຂົ້າໃຈເຮົາ ເອີ ແບບເຮົາເປັນອັນນີ້ ບາງຄົນກໍບູລລີເຮົາເນາະ. ແມ່ນໆ. ເອີ ວ່າເປີດໃຈມາຫຍັງ ຄືວ່າບໍ່ຄຸຍ ບໍ່ຄົບ ບໍ່ຫຍັງຈັກຢ່າງນະ ປະມານນີ້ແມ່ນບໍ່? ໂດຍ ໂດຍ. ແຕ່ເຮົາກໍເບິ່ງຄືກັນວ່າ ເຮົາຮັກເຂົາບໍ່ ຄືເຮົາບໍ່ໄດ້ສົນວ່າຊິລວຍຫຼືຊິທຸກຫັ້ນນະ ຄັນເຮົາຄຸຍແລ້ວເຮົາບໍ່ຖືກຫູ ຫຼືວ່າບໍ່ຖືກໃຈ ກໍຄືເຮົາຊິຢ່າໂລດ. ປະມານນີ້. ບໍ່ໄດ້ເນັ້ນວ່າ ເອີ ໂອ້ຍ ບໍ່ຖືກໃຈກັບເຂົາລວຍກໍຄຸຍໂລດຕິ ໂອ້ຍ ເຮົາບໍ່ໄດ້ ເຮົາຄຸຍບໍ່ໄດ້ ມັນອຶດອັດຫົວໃຈ. ແມ່ນໆໆ. ມັນຊິທົນສ່ຳໃດເນາະ ອົດທົນຄຸຍເນາະ ວ່າງ່າຍ. ແມ່ນໆໆ ມັນອຶດອັດຫົວໃຈເດ້ ຖ້າ ແມ່ນ ແຕ່ຖ້າຄົນທີ່ມັນໃຊ່ນະ ເອີ ເຮົາຄຸຍແລ້ວແບບ ເອີ ມັນຖືກຊະຕາ ຖືກຫູ ຖືກໃຈ ຄຳເວົ້າຄຳວ່າຫຍັງ ເອີ ເຮົາກໍຄຸຍໄດ້ຕະຫຼອດ. ໂດຍ ໂດຍ. ຕອນນີ້ມີຢູ່ບໍ່ ຜູ້ບ່າວທັກເຂົ້າມາຈີບມາລົມນຳນີ້? ທາງເຟສນີ້ມີຢູ່ ແຕ່ແບບເດັກນ້ອຍເດັກຫຍັງ ເຮົາພັດບໍ່ມັກໄດ໋ແບບ. ມັກລຸ້ນໃດຊະ? ເຮົາມັກ ແມ່ນ ບໍ່ແມ່ນແບບ ເຖິງຊິບໍ່ເຖົ້າກໍ 30 ປາຍ 40 ແບບນີ້ ແຕ່ວ່າໃຫ້ແບບວ່າ ມີຄວາມເປັນຜູ້ໃຫຍ່ນະ ບາງທີຊຸມື້ນີ້ນະ ໃຫຍ່ແຕ່ໂຕເດ້ ແຕ່ສະໝອງນະ ຊັ້ນນີ້ ເຮົາວ່າແທ້ເດ້ ຄົນຊຸມື້ນີ້ເດ້. ສະໝອງ ແລະ ຈິດໃຈ ບາງທີ ແມ່ນ ຄົນທີ່ທັກມາຈີບເຮົາວ່າແທ້ໄດ໋ ແບບຢູ່ທາງເຟສນະ ກໍມີແຫຼະ ອັນສາວໂສດເຂົາອາຍຸ 40 50 60 ຊີ້ ແມ່ນ ແຕ່ວ່າໃຈນີ້ຫວາ. ແມ່ນ ນັ້ນແຫຼະ. ເອີ ເຮົາແບບບໍ່ມັກຄົນທີ່ແບບໃຈນ້ອຍ ຄິດເລັກຄິດໃຫຍ່ຢູ່ແລ້ວ ເຮົາມັກຄົນໃຈກວ້າງໆ. ໄດ້ຍິນແຕ່ເຂົາວ່າຫຍັງ ຜູ້ເຖົ້າໃຜຢາກໄດ້ເອົາໃຈຈັ່ງຊີ້ເນາະ. ໂອ້ຍ ບໍ່ໄດ້ມີເວລາເອົາໃຈໃຜປານນັ້ນດອກເນາະ. ເອີ ຄືເຮົາກໍຊ່ວງໄວກຳລັງສ້າງຕົ້ນຕອນນີ້ເນາະ. ໂດຍ ແມ່ນ ບໍ່ມີເວລາເອົາໃຈໃຜ. ແມ່ນໆ ກໍຄືວ່າຫັ້ນແຫຼະ ຄືນ້ອງວ່າຫັ້ນແຫຼະ ມັກຮັກສົນໃຈ ຄິດວ່າຖືກສະເປັກຖືກສະຕາເນາະ. ເອີ ທັກທາຍເຂົ້າມາໄດ້ ແຕ່ຄືວ່າຫັ້ນແຫຼະ ຍາມວຽກຍາມງານກໍໃຫ້ເຂົ້າໃຈກັນຈັກໜ້ອຍເນາະ. ໂດຍ ເຮົາກໍຢູ່ໃນໄວສ້າງໂຕ. ແມ່ນ ກໍຊິສ້າງໄປເລື້ອຍໆແຫຼະເນາະ. ກໍຄືຊ່ວງນັ້ນກໍນ້ອງສ້າງກ່ຽວກັບອີ່ຫຍັງ ຂາຍເຄື່ອງອອນລາຍ. ແມ່ນ ປະແລ້ວບໍ່? ກະເບິ່ງກ່ອນ ຊ່ວງນີ້ແບບສະໝອງເຮົາມັນເອີເລີ ຈັກຊິເອົາໂຕໃດຫັ້ນນະ ແບບມັນມົ້ວສຸມກັນເລີຍຫັ້ນນະ ກໍເລີຍແບບພັກໄປຈັກໜ້ອຍໜຶ່ງ ແບບເບິ່ງຮ້ານກ່ອນວ່າມັນຊິໄປໄດ້ຈັກເປີເຊັນ ແລ້ວກະຊິເອົາເຄື່ອງມາຂາຍນຳ. ເບິ່ງໃນສ່ວນນີ້ກ່ອນເນາະ ເບິ່ງໄປກ່ອນເນາະ ເບິ່ງໄປສັກຄາວກ່ອນ. ໂດຍ ແມ່ນ ເຮົາຊິເອົາຈັບປາທີດຽວມັນບໍ່ໄດ້ນະ ເຮົາກໍຕ້ອງແບບຄ່ອຍເປັນຄ່ອຍໄປ. ພັກໂຕນັ້ນໄວ້ກ່ອນ ໂຕນັ້ນນະ ມັນແບບ ເຮົາເຄີຍເຮັດຮ້ານມາແລ້ວ ມັນບໍ່ຍາກດອກ ຖ້າເຮົາຊິແບບຢຸດສັກໜ້ອຍ ແລ້ວເຮົາແບບກັບເອົາມາຂາຍໃໝ່ ມັນບໍ່ຍາກ. ໂດຍ ເພາະວ່າຄົນຮູ້ຈັກເຮົາກໍຫຼາຍຢູ່ເນາະ. ແມ່ນ ແບບເຮົາເຄີຍເປັນຢູ່ແລ້ວ ເຄີຍແບບເຮັດ ຄົນຮູ້ຈັກຫຼາຍ ຄົນເຄີຍເອົາໄປໃຊ້ກໍຫຼາຍ. ໂດຍ ແມ່ນ ແຕ່ວ່າຄືຕອນນີ້ແບບນ້ອງບໍ່ເຄີຍເຮັດຮ້ານ ບໍ່ເຄີຍແບບເຮັດອີ່ຫຍັງທີ່ແບບມັນເປັນກິດຈະການໃຫຍ່ຂະໜາດນີ້ຫັ້ນນະ ແລ້ວກໍຕັ້ງແຕ່ເກີດມາກໍ ຄັ້ງແລກບໍ່ນີ້? ແມ່ນ ຄັ້ງແລກໃນຊີວິດເລີຍ ກໍແບບລອງຜິດລອງຖືກຫຼາຍ ຫຼາຍແຮງ. ຈັ່ງໃດກໍລອງເບິ່ງຫັ້ນແຫຼະ ຈັ່ງໃດເນາະ ຄັນບໍ່ລອງກໍຄືບໍ່ຮູ້ດອກວ່າຊິມີມື້ນີ້ຫັ້ນແຫຼະ. ໂດຍ. ກໍສະແດງວ່າໃນຕອນນີ້ກໍມີນ້ອງຄົນດຽວເນາະ ທີ່ແບບດູແລຮ້ານ ຫຼືວ່າຄຸມຄົນງານ. ແມ່ນໆ. ໄປໃສເບິດແຫຼະ? ຈັກເພິ່ນໄປວຽກພຸ້ນແຫຼະ ທາງ ກໍຄືວ່າເນາະ ຈັ່ງໃດກໍແລ້ວແຕ່ເນາະທຸກຄົນເນາະ. ເອີ ຄືນ້ອງເພິ່ນວ່າແຫຼະ ນ້ອງເພິ່ນກໍເປັນຄົນຕົງໆ ແລະ ຄົນຊັດເຈນ ເວົ້າ ມັກຄືມັກ ບໍ່ມັກຄືບໍ່ມັກ ຈັ່ງຊີ້ຫັ້ນນະ. ແມ່ນໆ ບາງທີກໍຕົງເກີນໄປນະ. ຕົງເກີນໄປ. ແມ່ນ ຕົງຈົນແບບບໍ່ໄດ້ລະວັງຄຳເວົ້າເດ້. ເອົາງ່າຍໆ ຄືຕົງດີກວ່າອັນຕໍແຫຼ ເນາະ ແບບແອບໆ ນີ້ເຮົາແບບ ຂະໜາດເຮົາເບິ່ງກໍຍັງແບບບໍ່ມັກນະ ຊິໃຫ້ເຮົາໄປເຮັດແບບນັ້ນເຮົາບໍ່ໄດ້ເດ້. ແມ່ນໆ ນີ້ກໍ ໂອ້ ນ້ອງນີ້ມັກອ້າຍເດີ ຈັ່ງຊີ້ເນາະ ເພື່ອຫວັງໄດ້ເງິນເພິ່ນ ອັນນີ້ຄືແບບສະເປັກນ້ອງເລີຍ ຈັ່ງຊີ້ແລ້ວ ໂອ້ຍ ບໍ່ໄດ້ເດ້ນີ້ ກໍຄືແບບຕົງໆເລີຍ ມັກກໍຄືມັກ ບໍ່ມັກກໍຄືບໍ່ມັກ. ແມ່ນ ນີ້ແຫຼະ ມັນກໍຊິໄດ້ບໍ່ເປັນການແບບ ເອີ ແບບເປີດໃຈມານີ້ເພື່ອຊິຫຼອກລວງເອົາເງິນຜູ້ໃດເນາະ. ເອີ ບາງຄົນຈະບູລີໃນເລື່ອງນີ້ໄດ໋ສ່ວນຫຼາຍ. ແມ່ນ. ເພາະເຫັນຫຼາຍຄົນເນາະ ແບບ ໂອ້ ຜູ້ນີ້ເຖົ້າແຕ່ລາວລວຍ ກໍລົມເອົາເງິນລາວຊື່ໆ. ເອີ ນີ້ຄົນອື່ນນີ້ບໍ່ໄດ້ໝາຍເຖິງໃຜ. ເຮົາແບບລົມບໍ່ໄດ້ເດ້ ເຮົາຈະເປັນແບບໃດ. ຄືວ່າແຫຼະ ໃຈເຮົາເນາະ. ແມ່ນ ແມ່ນ ແລກໆກໍແບບວ່າ ເອີ ລອງຄຸຍເບິ່ງກ່ອນວ່າເຮົາຊິຄຸຍໄດ້ບໍ່ນະ. ພໍຜ່ານໄປຈັກພັກໜຶ່ງ ໂອ້ຍ ລວຍກໍລວຍເດີ ຄຸຍບໍ່ໄດ້ດອກ ແບບມັນບໍ່ຖືກຫູບໍ່ຖືກໃຈກັນນະ ເຮົາກໍຢ່າເລີຍ ເຮົາກໍບໍ່ຕອບເລີຍ. ຂະໜາດຄຸຍແບບ ເອີ ຫ່າງໆກັນຍັງອຶດອັດ ສົມມຸດວ່າບໍ່ໄດ້ຢູ່ນຳກັນໄດ້ຊັ້ນນະ. ເອີ ນັ້ນແຫຼະ ປະມານນັ້ນແຫຼະ. ທຳອິດບໍ່ຮູ້ດອກວ່າຊິຖືກໃຈຫຼືບໍ່ຖືກໃຈເນາະ ເຮົາກໍຄຸຍໄປເນາະ ແມ່ນບໍ່ແຫຼະ? ແມ່ນໆໆ. ພໍແບບຜ່ານໄປທິດໜຶ່ງສອງທິດ ແບບສັກພັກ ເອີ ມັນບໍ່ແມ່ນແຫຼະເນາະ. ມັນຈະຮູ້ດອກວ່າຊິເປັນແນວໃດ. ເອີ ແມ່ນໆໆ ມັນກໍຊິເລີ່ມອອກແຫຼະ ກໍເລີຍແບບ ເອີ ຢ່າເລີຍ. ເອີ້ນວ່າທີ່ໄປທີ່ມາກ່ອນຊິເປັນລູກເປັນເມຍ ເອີ້ນວ່າຕ້ອງຄຸຍກັນກ່ອນເນາະ. ໂດຍ ໂຕນີ້ນະ ຄຸຍກັນແລ້ວເຮົາຮູ້ວ່າ ຜູ້ນີ້ເຮົາເອົາບໍ່ໄດ້ ຢູ່ນຳກັນບໍ່ໄດ້ ເລີກລາເນາະ ກໍຕ່າງຄົນຕ່າງໄປເນາະ. ແມ່ນໆ ບາງຄົນກໍເຈີແລ້ວຈຶ່ງເອົາເປັນລູກເປັນເມຍ ໄປແກ້ໄຂນຳກັນທີຫຼັງ ໂອ້ ມັນຍາກໂຕນີ້. ໂດຍ ກໍຕາມນັ້ນແຫຼະທຸກຄົນເນາະ ກໍຄືຊິບໍ່ມີຫຍັງຫຼາຍນັ້ນແຫຼະເນາະ ມາຫາເພິ່ນກໍຫຼາຍເດືອນເນາະ. ຫຼາຍເດືອນ ເພິ່ນກໍມີການປ່ຽນແປງຫຼາຍທຸກຄົນເນາະ ຄືວ່າເພິ່ນກໍເປັນຜູ້ທີ່ແບບພັດທະນາໃນການຫາລ້ຽງຕົນເອງ ວ່າຫາເງິນສ້າງໂຕເນາະ. ເປັນຈັ່ງໃດທາງລູກ ແລ້ວກໍທາງພໍ່ທາງແມ່ທາງບ້ານເປັນຈັ່ງໃດດຽວນີ້? ອີ່ແມ່ກໍຫາກະເຮັດບຸນເຮືອນແລ້ວ ວ່າກີ້ນີ້ກໍ ມັນກໍເປັນໜີ້ຢູ່ ເດືອນທີ່ຜ່ານມານີ້ເພິ່ນກໍມາເອົາເງິນນຳຊຸມນ້ອງ ກໍບອກ ໂອ້ຍ ບໍ່ໄດ້ແລ້ວວ່າ ເດືອນນີ້ຕິດລົບແຮງນະ. ຈັກແນວໃດ ໂອ້ ຄັນໄດ້ຕິດລົບແລ້ວແບບ ເປັນຕິດລົບຢ່າງໜຶ່ງແລ້ວແບບວ່າມັນມົ້ວສຸມເລີຍເດ້ ມັນຫຼາຍຢ່າງ ຫຼາຍສິ່ງຫຼາຍຢ່າງເນາະ. ແມ່ນໆ ໂອ້ ທາງເພິ່ນກໍສະບາຍດີຢູ່ ແຕ່ວ່າຮ່າງກາຍ ສະບາຍດີ ເຖົ້າແມ່ເພິ່ນກໍເຈັບປວດແອດໆຕາມເຄີຍພຸ້ນແຫຼະ ຕາມພາສາຂອງເຂົາເນາະ. ແມ່ນໆໆ. ກໍຄືເພິ່ນເຮັດບຸນໝົດຫຼາຍປານໃດ ເພິ່ນເຮັດເງິນນີ້ເຮັດບຸນນະ. ກໍບໍ່ແມ່ນເປັນຊາວບໍ່ຈັກ ເພາະວ່າເຮັດສອງກອງເດ້. ມີນ້ອງ ແລ້ວກໍໃຫ້ເຮັດໃຫ້ພໍ່ນຳ ພໍ່ກໍເສຍຕັ້ງແຕ່ອາຍຸນ້ອງ 8 ປີພຸ້ນນະ ກໍເລີຍບໍ່ເຄີຍໄດ້ເຮັດ ແລ້ວກໍບໍ່ມີກໍບໍ່ມີກໍຫາ ບໍ່ມາກໍກູ້ ກໍເລີຍແບບເຮັດສອງກອງ. ມັນຈຳເປັນແລ້ວເນາະ ມັນມາຮອດນີ້ແລ້ວເນາະ. ແມ່ນໆ ກໍເລີຍໄດ້ເຮັດ ກໍເລີຍເຮັດພ້ອມກັນເລີຍ. ໂດຍ ກໍເລີຍແບບແມ່ກໍຫາກໍຟື້ນຫັ້ນນະ ທາງອ້າຍຢູ່ໄທກໍບໍ່ມີ ຊຸມນ້ອງກໍລົງກັບຮ້ານກໍແບບຕິດລົບຫັ້ນນະ ກໍເລີຍແບບໄປກູ້ໄປຢືມມາ ກໍເຕີບໜຶ່ງຢູ່ເດ້ ມື້ເຮັດບຸນນີ້ກໍຕິດລົບ ດຽວນີ້ກໍຕິດໜີ້ຢູ່ຄືກັນ ອັນນີ້ກໍ ຈັ່ງໃດກໍສູ້ໆ ໃຫ້ຮ້ານນີ້ ສູ້ຕໍ່ໄປ ເນາະ ໃຫ້ຄົນຮູ້ຈັກຫຼາຍໆເນາະ. ໂດຍ ລູກຄ້າເຂົ້າຫຼາຍໆ ຊິໄດ້ມີທຶນ ແລ້ວກໍສົ່ງຕົວເອງແດ່ ສົ່ງບ້ານແດ່ຫັ້ນແຫຼະ. ບ່ອນຈອດລົດກໍເຫັນພັບຄືກະດາດບໍ່ ລົດໄປເຊີສົ່ງໆມາ ບໍ່ວ່າ ກໍມາປະມານຖ້າ 8 ໂມງທັນ ຄັນຂາດເຂົາປິດນະ ຈອດໄດ້ຢູ່ລົດໃຫຍ່. ແມ່ນຢູ່ເນາະ ແມ່ນໆ ຕອນນີ້ເພິ່ນກໍຍັງຂາຍເຄື່ອງຮ້ານເພິ່ນຢູ່ເນາະ. ແມ່ນໆ ເພາະວ່າເພິ່ນນະ ເພິ່ນປິດຮ້ານເພິ່ນແລ້ວ ເຮົາກໍຈອດໄດ້ ເພິ່ນກໍບໍ່ໄດ້ວ່າຫຍັງ ເພິ່ນກໍໃຈດີຢູ່ ປ້າທາງບ້ານນະ. ຖ້າເກີດວ່າເພິ່ນແບບຜູ້ໃຫຍ່ແບບທາງຄົນທາງໄກເພິ່ນແລ້ວ ເພິ່ນແບບຢາກລົງທຶນນຳຈັ່ງຊີ້ ອອກລົງຫຸ້ນນຳຈັ່ງຊີ້ນະ ເອົ້າ ນ້ອງຊິເປີດ ຢ່າມາສ່ຽງກັບເຮົາເລີຍ. ໄປໃດຄືບໍ່ມີຄວາມໝັ້ນໃຈເລີຍບໍ່? ບໍ່ແມ່ນຫຍັງ ແບບມັນຂຶ້ນກັບສະຖານທີ່ນະ. ໂອ້ ທີ່ທຳເລມັນບໍ່ດີ. ບໍ່ ຖາມວ່າທີ່ທຳເລມັນດີບໍ່ດີ ຮ້ານເຮົາກໍມີຄົນເຂົ້າຄູ່ມື້ ແຕ່ວ່າມັນບໍ່ໄດ້ລູກຄ້າລົດໃຫຍ່. ໃຜມາໃຜກໍແບບຄອມເພນ ມັນບໍ່ມີໝ່ອງຈອດລົດຈັ່ງຊັ້ນຈັ່ງຊີ້. ຮ້ານເຈົ້ານີ້ບໍລິການດີນະຮັກ ແຕ່ວ່າບໍ່ມີໝ່ອງຈອດລົດ ເພິ່ນກໍວ່າປະມານນີ້. ຄົນວ່າອ້າຍຢາກແວ່ຢູ່ເນາະ ອ້າຍມີບ່ອນຈອດລົດ. ນະ ປະມານນັ້ນແຫຼະ. ຖ້າເປັນໄປໄດ້ນະ ຖ້າແບບ ຄັນບາງທີເຮົາກໍແບບສິ້ນປີເຮົາກໍຊິອອກ ແລ້ວກໍແບບໄປເຊົ່າຢູ່ໝ່ອງແບບສະຖານທີ່ມັນກວ້າງໆ. ຄັນເປັນໄປໄດ້ ຄັນແບບມີເງິນແບບໄດ້ຄືນສັກເຄິ່ງໜຶ່ງກໍ ຫຼືວ່າໄດ້ຄືນ ທຶນຄືນຊີ້ກໍອອກໄດ້ແຫຼະນະ. ແຕ່ວ່າກໍເບິ່ງໄປກ່ອນ ບາງທີກໍອອກ ບາງທີກໍບໍ່ໄດ້ອອກ. ເບິ່ງໄປຕາມການເວລາເນາະ. ແມ່ນໆ ແຕ່ຢ່າມາລົງກັບເຮົານະ ຈັກໜ້ອຍເສຍເງິນຊື່ໆ. ເອົາ ຖ້າສົມມຸດວ່າແບບໜຸ່ມລາວໄປນະ ແບບເພິ່ນຢູ່ແຖວໃກ້ໆ ແບບມີສະຖານທີ່ນີ້ນະ ສະຖານທີ່ກວ້າງຂວາງ ແຕ່ຂາດຄົນດູແລ ຂາດຄົນຄຸມຈັ່ງຊີ້ຫັ້ນນະ. ອໍ ກະໂທຫາເຮົາ. ນ້ອງຍິນດີບໍ່? ຍິນດີ ຍິນດີເປັນເມຍ. ຍິນດີແມ່ນບໍ່? ຍິນດີໄປເກັບເງິນເດ້. ບາງຄົນເນາະ ບາງຄົນແບບມີເງິນ ແຕ່ຂາດຄົນແບບຄົນຫົວຄິດໄວ ຫົວຄິດເກັ່ງ ແບບມີຄວາມຂະຫຍັນຈັ່ງຊີ້ນະ. ສະກິດໄດ້ເດີ ສະກິດໄດ້ ຍັງໂສດຢູ່ເດ້. ໂອເຄແມ່ນບໍ່? ໂອເຄ. ຕາມນັ້ນ ຕາມນັ້ນເນາະ ຂໍໃຫ້ເຈີ ຂໍໃຫ້ມີຫັ້ນແຫຼະ ວ່າຊັ້ນຊະໄປ. ແມ່ນ ເຮົາກໍເປັນຄົນແບບກະລອກກະແລກນະ ແຕ່ວ່າເປັນຄົນກະລອກກະແລກ ແຕ່ມັກຜູ້ຊາຍແບບວ່ານິ່ງ. ຄົນນິ່ງໆ ແມ່ນບໍ່? ແມ່ນ ແຕ່ມັກຜູ້ຊາຍນິ່ງ ແລ້ວກໍແບບດູເປັນຜູ້ໃຫຍ່ເດ້ ຮັກຕົວເອງກະລອກກະແລກ. ນິ່ງໆ ແຕ່ວ່າໃຫ້ສຽບຂາດເນາະ. ຄຳໃຜຄຳນັ້ນນະ ນິ່ງ. ປະມານນັ້ນ ປະມານນັ້ນ. ນິ່ງຄຶ້ມຮ້າຍ ຖ້າຮ້າຍດຽວກໍບໍ່ໄຫວເດ້ໂຕນີ້. ມັກນິ່ງຄິງເດ້ ກໍເລີຍ ຢາກເຂົ້າຮ້ານແຮງເນາະ. ໂດຍ ເອົ້າ ສຳລັບຜູ້ໃດຜ່ານໄປຜ່ານມາ ຢາກແວະອຸດໜູນແມ່ຄ້າອາລົມດີເນາະທຸກຄົນເນາະ. ໂດຍ ໂດຍນ້ອຍແຕ່ອາລົມດີຫັ້ນແຫຼະທຸກຄົນ. ເດີ ສະຖານທີ່ ຊື່ຮ້ານໃດໆ ຊື່ຮ້ານ ເຈົ້າ ຊື່ຮ້ານຢູ່ນີ້ເດີ ສະຖານທີ່ໃກ້ໆວົງວຽນ. ຖ້າເຂົ້າໂຮງຮຽນຫວຽດນາມເຊໂນ ແລະ ໂຮງຮຽນຕະຫຼາດແລງ. ຍຸງຄົບ ໄປໃກ້ໆ. ແມ່ນ ເປີດຮ້ານຕັ້ງແຕ່ 3 ໂມງຮອດທ່ຽງຄືນ. ປັດຈຸບັນນີ້ກໍຄືຈັດໂປຫ້າແຖມໜຶ່ງ ແລ້ວກໍແບບມີແບບບຸບເຟເບຍ ກິນທຸກຢ່າງໄປໃນຕູ້ ຄົນລະ 199,000 ກິນຕັ້ງແຕ່ 3 ໂມງຮອດທ່ຽງຄືນ. ໂອ້ ຫາກຕັ້ງແຕ່ເຮົາເຮັດໂປນີ້ມາ ບໍ່ໄດ້ກິນເລີຍ. ອັນໂຕຫ້າແຖມໜຶ່ງນັ້ນຄືຫຍັງ? ເບຍ ເບຍຊື້ຫ້າແຖມໜຶ່ງ. ໂດຍ ແມ່ນ ຫ້າແຖມໜຶ່ງ ແລ້ວກໍມີໂປຣໂມຊັນ ຄົນລະ 199 ບໍ່? ແມ່ນ ຄົນລະ 199 ກິນທຸກຢ່າງໃນຕູ້ ກິນຈົນປິດຮ້ານ. ແມ່ນໆໆ ແລ້ວກໍແບບມີຜູ້ສາວງາມເອັນເຕີເທນ ກິນເບຍໃຫ້ກິນ ມາຄົນດຽວກໍບໍ່ຕ້ອງຢ້ານ ມີໝູ່ ສົມມຸດວ່າເພິ່ນກິນຫຼາຍເດ້ ຊັ້ນລະ ເຮົາໃຈໃຫຍ່ຢູ່ແລ້ວ ຄືເຮົາຈັດໂປນີ້ເຮົາຕັ້ງໃຈເຮົາຕ້ອງໃຫຍ່ເນາະ ແມ່ນ ເຮົາໃຈໃຫຍ່ຢູ່ແລ້ວ ແຕ່ວ່າຕັ້ງແຕ່ເຮົາເຮັດນີ້ ຕັ້ງແຕ່ເຮົາເປີດຮ້ານ ຕອນນີ້ຍັງບໍ່ມີໃຜກິນເລີຍນະ ຍັງບໍ່ມີ ໃຜວ່າ ໂອ້ຍ ຊິກິນເບຍໄດ້ຂະໜາດນັ້ນ ໃຜກໍແບບມີເອົາແບບເປັນໂປຫ້າແຖມໜຶ່ງ ຫຼືວ່າເອົາເປັນແກ້ວ ໃຜກໍບໍ່ເຄີຍກິນ ມີສອງໂປໃຫ້ເລືອກເນາະ ແມ່ນ ແມ່ນບໍ່? ໂດຍ ມີແບບບຸບເຟ ແລ້ວກໍມີອາຫານແຖມໜຶ່ງ ໂອ້ ໂດຍ ໂດຍ ຂ້ອຍຊີວິດດີຄືຄໍແຂງມາກ ຂ້ອຍຈະກິນບຸບເຟ ຄືວ່າແຫຼະ ເບຍເນາະ ໜຶ່ງມາກິນກັນ ໜຶ່ງເມົາ ສອງມາມັນເຮັດໃຫ້ເຮົານີ້ແໜ້ນທ້ອງ ແມ່ນບໍ່? ນັ້ນແຫຼະ ບໍ່ມີໃຜກິນເລີຍນະ ຕັ້ງແຕ່ເປີດມານີ້ ແຕ່ຖາມວ່າແພງບໍ່ ມັນກໍບໍ່ປານໃດເນາະ 199 ເນາະ ຫຼືວ່າ 200,000 ງ່າຍກັນເນາະ ແມ່ນໆ ນັ້ນແຫຼະ ທຳມະດາເນາະ ຖ້າໃຜແບບຄໍແຂງນະເນາະ ໃນຕູ້ເຮົາມັນກໍບໍ່ໄດ້ມີແຕ່ເບຍເດ້ ມັນກໍມີຊາເມີ ເປັບຊີ ນ້ຳເປົ່າ ອີ່ຫຍັງໄປ ນ້ຳແດງ ນ້ຳສະຕິງ ກິນໄດ້ທຸກຢ່າງທີ່ຢູ່ໃນຕູ້ ໂດຍ ເປັນບຸບເຟເນາະ ຄືວ່າຫັ້ນແຫຼະ ແມ່ນ ໂດຍໆ ກໍຕາມນັ້ນແຫຼະເນາະ ຄືຊິບໍ່ມີຫຍັງແຫຼະບາດນີ້ນະ ແມ່ນ ກໍມີແຕ່ໃຫ້ນ້ອງເພິ່ນກັບໄປບໍລິຫານງານຮ້ານເພິ່ນຕໍ່ ໂດຍ ລູກຄ້າເຂົ້າຮ້ານເພິ່ນແລ້ວຕອນນີ້ເນາະ ໂດຍໆ ລະດັບ 8 9 ໂມງປະມານ ໂດຍ ອາດຈະໄດ້ ຂໍໃຫ້ໂຊກດີ ມີລູກຄ້າຫຼາຍໆເນາະ ສາທຸ ໂດຍໆ ກໍຄືນີ້ກໍມີແຕ່ຂໍຕົວກັບກ່ອນນະນີ້ເນາະ ໂດຍ ສະບາຍດີ ສະບາຍດີເດີ ສະບາຍດີ ສະບາຍດີ.